ຂ່າວດ່ວນ, ສາວລາວອາຍຸ 33 ປີ ໂດດຂົວມິດຕະພາບລາວໄທແຫ່ງທີ 2 ສະຫວັນນະເຂດ ມຸກດາຫານ ເຊິ່ງຕອນນີ້ສູນຫາຍໄປໃນແມ່ນ້ຳຂອງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວດ່ວນທີ່ມັນເກີດຂຶ້ນໃນມື້ນີ້ທ່ານຜູ້ຊົມ, ທີ່ວ່າມີສາວລາວອາຍຸ 33 ປີ ໂດດຂົວມິດຕະພາບລາວໄທແຫ່ງທີ 2 ສະຫວັນນະເຂດ ມຸກດາຫານ ຕອນນີ້ສູນຫາຍໄປໃນແມ່ນ້ຳຂອງ. ອີງຕາມການລາຍງານຂອງແຟນເພຈຂ່າວເສດຖະກິດສັງຄົມ ໄດ້ລາຍງານໃຫ້ຮູ້ວ່າ ເມື່ອເວລາປະມານ 22 ໂມງ 30 ນາທີ ຂອງວັນທີ 6 ມິຖຸນາ 2026 ເຈົ້າໜ້າທີ່ໄດ້ຮັບແຈ້ງເຫດຈາກຄົນຂັບລົດຕູ້ໂດຍສານຊາວລາວວ່າ ມີຜູ້ໂດຍສານຍິງຊາວລາວໂດດລົງຈາກຂົວມິດຕະພາບລາວໄທແຫ່ງທີ 2 ມຸກດາຫານ ສະຫວັນນະເຂດ ຕົກລົງສູ່ແມ່ນ້ຳຂອງ ແລະ ສູນຫາຍໄປ. ຈາກການກວດສອບເບື້ອງຕົ້ນ ຮູ້ຊື່ຜູ້ສູນຫາຍຄື ນາງ ແກ້ວພອນ ພິມມາຈັກ ເປັນຄົນບ້ານໂນນດອກໄມ້ ເມືອງອຸທຸມພອນ ແຂວງສະຫວັນນະເຂດ. ທ້າວ ສິງທອງ ບົວລະພາສີ ຄົນຂັບລົດຕູ້ໃຫ້ການວ່າ ກ່ອນເກີດເຫດ ໄດ້ຮັບການຕິດຕໍ່ຈາກນາງ ແກ້ວພອນ ໃຫ້ໄປຮັບຢູ່ທີ່ສະໜາມບິນນະຄອນພະນົມ ຫຼັງເດີນທາງມາຈາກກຸງເທບມະຫານະຄອນດ້ວຍເຮືອບິນ. ຈາກນັ້ນໄດ້ພາເດີນທາງມາຍັງດ່ານກວດຄົນເຂົ້າເມືອງຂົວມິດຕະພາບລາວໄທແຫ່ງທີ 2 ຈັງຫວັດມຸກດາຫານ ແລະ ຜ່ານພິທີການເດີນທາງອອກຈາກປະເທດໄທເມື່ອເວລາປະມານ 21 ໂມງ 00 ນາທີ. ເມື່ອເດີນທາງໃກ້ຈະເຖິງຝັ່ງ ສປປ ລາວ, ນາງ ແກ້ວພອນ ໄດ້ຂໍໃຫ້ຄົນຂັບລົດຈອດລົດ ໂດຍອ້າງວ່າຈະລົງໄປລອຍອັງຄານກະດູກເທິງຂົວ, ແຕ່ຫຼັງຈາກລົງລົດໄດ້ບໍ່ດົນ, ຜູ້ກ່ຽວກັບໂດດລົງຈາກຂົວມິດຕະພາບລາວໄທແຫ່ງທີ 2 ຕົກລົງສູ່ແມ່ນ້ຳຂອງ ທ່າມກາງຄວາມຕົກໃຈຂອງຜູ້ທີ່ຢູ່ໃນເຫດການ. ເຊິ່ງຫຼັງໄດ້ຮັບແຈ້ງເຫດເນາະ, ເຈົ້າໜ້າທີ່ຈາກຫຼາຍໜ່ວຍງານກໍໄດ້ລະດົມກຳລັງຄົ້ນຫາຢ່າງຕໍ່ເນື່ອງ, ທັງໜ່ວຍງານຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ຫຼື ນລຂ ມຸກດາຫານ, ໜ່ວຍທະຫານເຮືອ ແລະ ເຈົ້າໜ້າທີ່ຕຳຫຼວດຈາກຝັ່ງ ສປປ ລາວ, ໂດຍຮ່ວມກັນຄົ້ນຫາຕະຫຼອດແນວນ້ຳຂອງ, ແຕ່ຈົນເຖິງຂະນະນີ້ຍັງບໍ່ພົບຕົວຜູ້ສູນຫາຍ. ໃນຂະນະດຽວກັນ, ຍາດຂອງນາງ ແກ້ວພອນ ມີຂໍ້ສົງໄສກ່ຽວກັບສາເຫດຂອງເຫດການທີ່ເກີດຂຶ້ນ, ຈຶ່ງໄດ້ປະສານຂໍກວດສອບພາບກ້ອງວົງຈອນປິດຢູ່ເທິງຂົວມິດຕະພາບລາວໄທແຫ່ງທີ 2 ເຊິ່ງຢູ່ໃນຄວາມຮັບຜິດຊອບຂອງແຂວງທາງຫຼວງ, ເພື່ອນຳມາກວດສອບຂໍ້ເທັດຈິງ ແລະ ໃຊ້ເປັນຫຼັກຖານປະກອບການສືບສວນຕໍ່ໄປ. ຢ່າງໃດກໍຕາມ, ເຈົ້າໜ້າທີ່ຍັງຄົງປະຕິບັດການຄົ້ນຫາ ແລະ ລວບລວມພະຍານຫຼັກຖານຢ່າງຕໍ່ເນື່ອງ ໃຫ້ເກີດຄວາມຊັດເຈນກ່ຽວກັບເຫດການດັ່ງກ່າວ. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນໃນມື້ວານນີ້ທ່ານຜູ້ຊົມ, ເຊິ່ງວ່າຂ່າວນີ້ຫາກະມາດັງໃນມື້ນີ້ເນາະ, ເຊິ່ງວ່າໄດ້ຮັບຄວາມສົນໃຈຈາກສັງຄົມໃນມື້ນີ້ ທີ່ວ່າມີການແຊຂ່າວກັນຫຼາຍໃນຕອນນີ້. ສ່ວນສາເຫດ ແລະ ແຮງຈູງໃຈທີ່ກໍ່ໃຫ້ເກີດເຫດການໃນຄັ້ງນີ້ກໍຍັງບໍ່ຮູ້ເທື່ອ, ເພາະວ່າຍັງຢູ່ໃນຂັ້ນຕອນຂອງການສືບສວນສອບສວນ ແລະ ຍັງລໍຖ້າເບິ່ງພາບກ້ອງວົງຈອນປິດຈາກຂົວມິດຕະພາບລາວໄທແຫ່ງທີ 2 ວ່າມັນເກີດຫຍັງຂຶ້ນກ່ອນທີ່ຜູ້ກ່ຽວຈະໂດດລົງຈາກຂົວນີ້. ເຊິ່ງໃນຕອນນີ້ກໍຍັງບໍ່ຮູ້ຊະຕາກຳຂອງນາງ ແກ້ວພອນ ວ່າຈະເປັນແນວໃດ, ຍັງມີຊີວິດຢູ່ບໍ່ ຫຼືວ່າແນວໃດເນາະ. ແຕ່ຈັ່ງໃດກໍຕາມ, ຂໍໃຫ້ຜູ້ກ່ຽວຍັງປອດໄພຢູ່ທ່ານຜູ້ຊົມ. ເຊິ່ງທາງລາຍການຂອງເຮົາກໍຍັງຈະຄົງເກາະຕິດຂ່າວນີ້ທ່ານຜູ້ຊົມ, ຖ້າມີຄວາມຄືບໜ້າແນວໃດ ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ, ກໍຄືໃນມື້ນີ້ວັນທີ 7 ມິຖຸນາ 2026 ທາງທີມງານກູ້ໄພຂອງປະເທດໄທເນາະ ໄດ້ຮ່ວມກັນມອບເງິນຊ່ວຍເຫຼືອໃຫ້ກັບຄອບຄົວຜູ້ປະສົບໄພສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳ ໂດຍເປັນເງິນຈຳນວນ 50 ລ້ານກີບທ່ານຜູ້ຊົມເນາະ. ອັນນີ້ຖືວ່າເປັນອີກສ່ວນໜຶ່ງຂອງທີມງານກູ້ໄພທີ່ໄດ້ມອບໃຫ້. ແຕ່ວ່າໃນມື້ວັນທີ 6 ມິຖຸນາທີ່ຜ່ານມາ ແມ່ນເປັນການມອບສ່ວນໂຕໂດຍອ້າຍ ປອນ ຈັກກິດເນາະ ໄດ້ມອບໃຫ້ຄອບຄົວຜູ້ປະສົບໄພຄອບຄົວລະ 30 ລ້ານກີບ ແລະ ມື້ນີ້ກໍຄືຕາງໜ້າໃຫ້ກັບທີມງານກູ້ໄພທຸກພາກສ່ວນໃນການມອບໃນຄັ້ງນີ້ກໍຄືຈຳນວນ 50 ລ້ານ. ດຽວໄປເບິ່ງຄລິບນີ້ນຳກັນທ່ານຜູ້ຊົມ. ເລຂາຄະນະບໍລິຫານງານພັກເມືອງໜອງແຈ້ງ ເອີ້ນວ່າໄດ້ຮັບເງິນຈຳນວນດັ່ງກ່າວນີ້ເນາະ ຈາກໜ່ວຍກູ້ໄພປະເທດໄທທຸກໆທີມງານເນາະ. ອັນເງິນດັ່ງກ່າວນີ້ລະແມ່ນວ່າທາງບໍລິສັດທີໂອໂຕ້ໄດ້ມອບໃຫ້ໜ່ວຍກູ້ໄພທຸກທີມງານ ທັງລາວ ແລະ ໄທ, ທັງຊັ້ນລະແມ່ນທັງໜ່ວຍກູ້ໄພທຸກທີມງານຂອງປະເທດໄທຫັ້ນ ເພິ່ນໄດ້ມີນ້ຳໃຈ ໄດ້ແບ່ງຄົນລະເຄິ່ງ ທີ່ເງິນທີໂອໂຕ້ໃຫ້ມື້ຄືນນີ້ ອັນນ່າ ສະໜັບສະໜູນໜ່ວຍກູ້ໄພທັງໄທທັງລາວຫັ້ນ 100 ລ້ານ. ອັນຊັ້ນໜ່ວຍກູ້ໄພໄທເພິ່ນໄດ້ແບ່ງເອົາ 50 ລ້ານ ແລະ ທາງລາວໄດ້ 50 ລ້ານ. ອັນຊັ້ນ 50 ລ້ານນີ້ເພິ່ນຈະບໍ່ເອົາເມືອປະເທດໄທ ດ້ວຍເອີ້ນວ່າມີຄວາມມີນ້ຳໃຈຢາກຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ອັນຊັ້ນລະແມ່ນທັງທຸກໆທີມງານກູ້ໄພຂອງປະເທດໄທ ໄດ້ມອບເງິນຈຳນວນ 50 ລ້ານນີ້ໃຫ້ຂ້າພະເຈົ້າ ເພື່ອມາມອບໃຫ້ສອງຄອບຄົວນີ້ ແຕ່ຄອບຄົວໜຶ່ງ 25 ລ້ານ ຄອບຄົວນີ້ 25 ລ້ານ ລວມທັງໝົດເປັນ 50 ລ້ານ ເພື່ອມອບໃຫ້ສອງຄອບຄົວຜູ້ປະສົບໄພນີ້ ເອີ້ນວ່າໄປນຳໃຊ້ບໍລິຫານໃນຄອບຄົວ ລ້ຽງລູກລ້ຽງເຕົ້າ ໃຫ້ເກີດຜົນປະໂຫຍດສູງສຸດເນາະ. ດັ່ງນັ້ນມອບໃຫ້ກັບ ເອີ້ນວ່າຂອບອົກຂອບໃຈນຳທີມງານກູ້ໄພທາງປະເທດໄທ ທີ່ມີນ້ຳຈິດນ້ຳໃຈເພື່ອຈະຊ່ວຍເຫຼືອຈຳນວນສອງຄອບຄົວທີ່ມີຄອບຄົວທີ່ຕິດຢູ່ໃນຖ້ຳຫັ້ນເນາະ. ກະທ່ານກະຂໍໃສ່ພອນທາງຄະນະທີມງານໜ່ວຍກູ້ໄພປະເທດໄທ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊ. ຂໍຂອບອົກຂອບໃຈຂ້າພະເຈົ້າຕາງໜ້າຄະນະພັກຄະນະນຳຂອງເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວນີ້ ຂໍຂອບອົກຂອບໃຈນຳຄະນະທີມງານທາງປະເທດໄທ ເວົ້າລວມວ່າສະເພາະແມ່ນຄະນະທີມງານກູ້ໄພ ທຸກໆທີມງານທີ່ມາຊ່ວຍຈຳນວນເຈັດຄົນໃນທີ່ຖ້ຳໃນຄັ້ງນີ້ ໂດຍສະເພາະກໍແມ່ນວ່າຫ້າຄົນກໍສຳເລັດ ແຕ່ວ່າສຳລັບສອງຄອບຄົວນີ້ທີ່ບໍ່ທັນໄດ້ສຳເລັດເນາະ. ຄັນຊັ້ນກໍຂອບອົກຂອບໃຈທາງທີມໄທທຸກທີມທີ່ມີນ້ຳຈິດນ້ຳໃຈ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊເດີ. ທາງປະເທດໄທກໍໄດ້ຂອບອົກຂອບໃຈຫຼາຍໆ ຖືວ່າໄດ້ມອບແລ້ວເນາະ ເຖິງເງິນ 50 ລ້ານ ຄອບຄົວລະ 25 ລ້ານ ຖືວ່າເຖິງຄອບຄົວເພິ່ນແລ້ວ. ໃຫ້ນ້ຳໃຊ້ໃນຄອບຄົວເພິ່ນ ຄອບຄົວໃຫ້ເກີດເດີ ຊອກຫາທາງ ໃນນາມຂອງທີມກູ້ໄພໄທนะครับ ทั้งทีมค้นหานะครับ ทีมดำน้ำนะ ทีมค้นหาดูแลนด์โรฟนะ ทางคอนไฟน์สเปซ สแกนด้วย ทางทีมสแกนถ้ำนะครับ แล้วก็หลายๆทีม ทีมเมดิคอล หลายๆทีมที่เข้ามานะครับ ทุกมูลนิธินะครับ ทุกสมาคมนะครับ ก็ขอมอบเงินนะครับ จำนวน 50 ล้านกีบเนี่ย ให้สองครอบครัวที่ยังหาหัวหน้าครอบครัวทั้งสองเนี่ยยังไม่พบนะครับ ก็ขอมอบไว้นะครับ ผ่านทางท่านเลขานะครับ เพื่อนำไปมอบให้สองครอบครัวนะครับ จำนวน 50 ล้านนะครับ ໄປທຸກໆທີມງານມາຈາກປະເທດໄທ ທີ່ເຫັນຈິດເຫັນໃຈ ທັງອຸປະກອນທັງໝົດ ທັງປະມານໝົດ ເພື່ອມາຊ່ວຍເຫຼືອຜູ້ທີ່ພົບເຄາະຮ້າຍໃນຄັ້ງນີ້. ແຕ່ວ່ານອກຈາກນັ້ນຍັງມີນ້ຳຈິດນ້ຳໃຈ ເລື່ອງເອົາເງິນເອົາມອບໃຫ້ຄອບຄົວດັ່ງກ່າວ ເຖິງຊັ້ນຈະໃນນາມຕາງໜ້າເລຂາພັກເມືອງ ຈະຮັບເງິນດັ່ງກ່າວນີ້ ເພື່ອຊິໄປມອບເປັນທາງການໃຫ້ຄອບຄົວດັ່ງກ່າວ ຮັບເອົານ້ຳຈິດນ້ຳໃຈທັງໝົດນີ້ ເພື່ອໄປມອບໃຫ້ຄອບຄົວທີ່ສອງຄອບຄົວດັ່ງກ່າວຫັ້ນ ພວກເພິ່ນເອີ້ນວ່າໃຊ້ຈ່າຍໃນຄອບຄົວ ບໍລິຫານໃນຄອບຄົວນີ້ ທີ່ວ່າເອີ້ນວ່າຫົວໜ້າຄອບຄົວທີ່ຕິດຢູ່ໃນຖ້ຳ. ຂໍຂອບໃຈທີ່ນ້ຳໃຈຊາວໄທ ພວກເຮົາໝົດທຸກຄົນມີນ້ຳຈິດນ້ຳໃຈ ອັນນີ້ປຶ້ມໃຈທີ່ສຸດເນາະ ຂໍຂອບໃຈ. ຄັບ ຄັບ.